ເອກອັກຄະລັດຖະທູດແຫ່ງປະເທດລຸກຊຳບວກ ເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ທີ່ມະຫາວິທະຍາໄລຈຳປາສັກ. ທ່ານ ປາດຣິກ ແຮມເມີ ເອກອັກຄະລັດຖະທູດປະເທດລຸກຊຳບວກ ປະຈຳລາຊະອານາຈັກໄທ ພ້ອມຄະນະ ໄດ້ມາເຄື່ອນໄຫວຢ້ຽມຢາມ ແລະ ມອບຫ້ອງຮຽນ, ຫ້ອງສະໝຸດ ໃຫ້ແກ່ຄະນະນິຕິສາດ ແລະ ລັດຖະສາດ ມະຫາວິທະຍາໄລຈຳປາສັກ. ໃຫ້ກຽດຕ້ອນຮັບຄະນະຜູ້ແທນຂອງທ່ານປະລິນຍາເອກ ນາງ ພອນສະຫວັນ ເທບພະສຸລິນທອນ ຜູ້ອຳນວຍການມະຫາວິທະຍາໄລຈຳປາສັກ ພ້ອມຄູອາຈານ ແລະ ນັກສຶກສາ. ໂອກາດນີ້ ທ່ານນາງ ພັດສະນີ ພູວັນ ຫົວໜ້າຄະນະນິຕິສາດ ແລະ ລັດຖະສາດ ຕາງໜ້າຄະນະຄູອາຈານ ແລະ ນັກສຶກສາ ໄດ້ກ່າວລາຍງານກ່ຽວກັບສະພາບລວມໂດຍຫຍໍ້ຂອງຄະນະ ແລະ ການຮັບການສະໜັບສະໜູນ ເປັນຕົ້ນແມ່ນຄະນະນິຕິສາດ ແລະ ລັດຖະສາດ ແມ່ນໜຶ່ງໃນຫົກຄະນະວິຊາທີ່ຂຶ້ນກັບມະຫາວິທະຍາໄລຈຳປາສັກ ໄດ້ຈັດຕັ້ງການຮຽນການສອນເລີ່ມແຕ່ສົກປີ 2006-2007 ປະກອບມີສອງພາກວິຊາຄື ພາກວິຊານິຕິສາດ ແລະ ພາກວິຊາລັດຖະສາດ ແລະ ມີສີ່ພະແນກຄື ພະແນກຄົ້ນຄວ້າວິທະຍາສາດ, ພະແນກວິຊາການ, ພະແນກບໍລິຫານ ແລະ ພະແນກກິດຈະກຳ ແລະ ຄຸ້ມຄອງນັກສຶກສາ. ນອກຈາກນີ້ຍັງມີສູນໃຫ້ຄຳປຶກສາທາງດ້ານກົດໝາຍແກ່ປະຊາຊົນ. ໃນສົກຮຽນ 2024-2025 ມີຈຳນວນນັກສຶກສາທັງໝົດ 108 ຄົນ, ຍິງ 39 ຄົນ. ຫຼັກສູດທີ່ເປີດສອນໃນປັດຈຸບັນມີຫຼັກສູດປະລິນຍາຕີ, ລະບົບປົກກະຕິມີສາມສາຍ, ນິຕິສາດ ແລະ ສາຂາລັດຖະສາດ, ສາຂາກົດໝາຍເສດຖະກິດ. ຫຼັກສູດຕໍ່ເນື່ອງປະລິນຍາຕີ ຈັດຕັ້ງການຮຽນການສອນໃນວັນເສົາອາທິດມີໜຶ່ງສາຂາ ກໍຄືສາຂານິຕິສາດ. ແລະ ຜ່ານມາຄະນະນິຕິສາດ ແລະ ລັດຖະສາດ ໄດ້ຮັບການສະໜັບສະໜູນຈາກລັດຖະບານລຸກຊຳບວກ ພາຍໃຕ້ໂຄງການລາວ /031 ໂຄງການສະໜັບສະໜູນການສຶກສາທາງດ້ານກົດໝາຍ ແລະ ການສົ່ງເສີມການສ້າງລັດແຫ່ງກົດໝາຍ. ເລີ່ມແຕ່ປີ 2018 ຢູ່ຄະນະນິຕິສາດ ແລະ ລັດຖະສາດ ມະຫາວິທະຍາໄລແຫ່ງຊາດ ແລະ ຄະນະນິຕິສາດ ແລະ ລັດຖະສາດ ມະຫາວິທະຍາໄລຈຳປາສັກ ໄດ້ເຂົ້າຮ່ວມເປັນສະມາຊິກຮ່ວມກັບຄະນະນິຕິສາດ ແລະ ລັດຖະສາດ ມະຫາວິທະຍາໄລແຫ່ງຊາດ ແຕ່ປີ 2018 ຫາປີ 2023. ບັນດາກິດຈະກຳທີ່ໄດ້ໃຫ້ຮັບການສະໜັບສະໜູນ ແມ່ນເນັ້ນໃສ່ການສ້າງຄວາມເຂັ້ມແຂງໃຫ້ແກ່ວຽກງານການສິດສອນກົດໝາຍ ເພື່ອຕອບສະໜອງນະໂຍບາຍການສ້າງລັດແຫ່ງກົດໝາຍໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນຕົ້ນແມ່ນການຝຶກອົບຮົມວຽກງານວິຊາສະເພາະ, ການຄົ້ນຄວ້າວິໄຈ, ການສ້າງແຜນຍຸດທະສາດ, ວຽກງານຮັບປະກັນຄຸນນະພາບ, ການຮຽນການສອນພາສາອັງກິດໃຫ້ຄູອາຈານ ຮ່ວມກັບສະຖາບັນຊ່ວຍເຫຼືອດ້ານກົດໝາຍ ແລະ ວິຊາການ, ການໃຫ້ທຶນຍົກລະດັບປະລິນຍາໂທ, ປັບປຸງຫ້ອງປະຊຸມ, ຫ້ອງສະໝຸດ, ລວມມູນຄ່າທັງໝົດ 1.5 ຕື້ກີບ. ປີ 2024 ໄດ້ປ່ຽນຊື່ຈາກໂຄງການລາວ 031 ເປັນໂຄງການລາວ /037 ໂຄງການເສີມສ້າງລັດ, ບັນດາກິດຈະກຳທີ່ໄດ້ແຫ່ງກົດໝາຍ, ການເຂົ້າເຖິງຄວາມຍຸຕິທຳ ແລະ ການປົກຄອງທີ່ດີ. ໃຫ້ການສະໜັບສະໜູນແມ່ນເນັ້ນໃສ່ການສ້າງຄວາມເຂັ້ມແຂງໃຫ້ແກ່ວຽກງານການສິດສອນກົດໝາຍ ເພື່ອຕອບສະໜອງນະໂຍບາຍການສ້າງລັດແຫ່ງກົດໝາຍໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນຕົ້ນ ການຝຶກອົບຮົມວຽກງານວິຊາສະເພາະ, ການຄົ້ນຄວ້າວິໄຈ, ການສ້າງແຜນຍຸດທະສາດ, ວຽກງານຮັບປະກັນຄຸນນະພາບ, ການປັບປຸງຫຼັກສູດການຮຽນການສອນ, ການສ້າງຫຼັກສູດໃໝ່, ການໃຫ້ທຶນຍົກລະດັບປະລິນຍາໂທຈຳນວນແປດທຶນ, ລວມທັງສິ່ງອຳນວຍຄວາມສະດວກໃຫ້ແກ່ວຽກງານການຮຽນການສອນ. ໂອກາດດຽວກັນກໍມີພິທີຕັດແຖບຜ້າ ເພື່ອເປັນການຢັ້ງຢືນເຖິງການມອບຮັບຫ້ອງຮຽນ ແລະ ຫ້ອງສະໝຸດຢ່າງເປັນທາງການ. ຈາກນັ້ນຄະນະຜູ້ແທນທັງໝົດກໍໄດ້ຕິດຕາມເບິ່ງຫ້ອງຮຽນ ແລະ ຫ້ອງສະໝຸດອີກດ້ວຍ.